ໂກໂກ້ແມ່ນ. ດຽວໆ ໄປໃຫ້ເດີ. ອັນນີ້ມັນບັນທຶກມັນບໍ່ຄ່ອຍໄດ້ອັນນັ້ນປານໃດນະ. ຄວາມລະອຽດມັນບໍ່ໄດ້. ເພາະວ່າ ຄວາມລະອຽດ ແລ້ວກະຄວາມຈຳເຕັມໄວ. ຄວາມຈຳມັນກໍເຕັມໄວໃຊ່ໄໝ? ບັດນີ້ ຊື້ກ້ອງ ເຮົາບັນທຶກຈັ່ງຊີ້ແລ້ວ ເຮົາຊິໄປ ຍັງໄປຕັດໄປຕໍ່ອີກເດ້. ຕັດຕໍ່ອີກບັດນີ້. ນີ້ທິດສີເມືອງຢູ່ວັດນີ້ ລາວເຮັດກ່ຽວກັບຢູທູບເບີ ລາວມີກ້ອງໂກໂປຣ ລາວກ້ອງເນາະ ໃຫ້ລາວຊື້ມາຕ່າງຫາກ ກັນສັ່ນໄດ້ດີ. ໃສ່ໝວກກັນນັອກກໍໄດ້. ຂີ່ລົດຈັກ ມັນນິ່ງ ມັນຮັບພາບວິດີໂອໄດ້ນິ່ງເດ້. ແມ່ນ. ເໝາະສຳລັບຢູທູບເບີ ທີ່ວ່າເຮັດວິດີໂອລົງຕິກຕັອກບໍ ຊິລົງຢູທູບ. ອ້າຍຕູ້ເອີຍ ເບິ່ງລົດແດ່ເດີ. ວິດບໍ່ ຄັນນີ້ບໍ່ໄປຊື້. ອໍ ຈອຍ ເຫັນຕູ້ຈອຍບໍ່? ຕູ້ຈອຍໄປຊື້ບໍ່? ບໍ່ໄດ້ ມັນຢູ່ໃນ ໄປຊື້. ຄືນນີ້ນອນຢູ່ນີ້ເບິດສາມບໍ່? ບໍ່ໄດ້ອາບນ້ຳ. ເອີ ໄປອາບນ້ຳ ອາບນ້ຳແລ້ວກໍມາພ້ອມກັນອີກ. ໜາວ ເປີດພັດລົມເທິງໆ ທາງເລີຍ. ມາໄດ້ເລີຍ ຕາມໄປຊິ. ເອົາ ບໍ່ມີມຸ້ງໃຊ່ບໍ່? ປີນີ້ມີແຕ່ຂາໄປຊິແລ້ວເນາະ. ມີແຕ່ພໍ່ສອນດີມີມຸ້ງ ພໍ່ສຸກກໍນອນໃນເຕັນ. ມານອນກາງແຈ້ງ. ຍັງເອົາງວມາ ງວມມີຢູ່ສະລະ. ຈະໄດ້ເນາະ ປູໄປເລື້ອຍໄປຫຍັງ ຂໍຫ້າມ ຂໍຫ້າມໄປເລີຍ. ແກ່ໃສ່ເບິ່ງ ເອົາໄມ້ມາຍິງຂຶ້ນເບິ່ງ. ເກືອບແລ້ວ ກໍເອົາແວ່ນວາງລົດຈັກແລ້ວປິດພຸ້ນ. ໂອ້ຍ ມັນດຶງໂປດມາເບິດເລີຍ. ຫຼົງຢູ່ແຕ່ຜ່ານເດ້ເນາະ. ເຫັນຢູ່ ມັນກໍຍັງບໍ່ຍອມຈັບ. ວ່າຊິສີກ ວ່າຊິສີກ ວ່າ ສີກແລ້ວມັນກໍຊິ ວ່າສີກ ບຸນແລ້ວກ່ອນ. ກ້ອງອັນນັ້ນນະ ມັນກັນສະເທືອນ ກັນອີ່ຫຍັງເນາະ. ອັນນີ້ໄປຕິ່ງໜ້ອຍໜຶ່ງປັບແລ້ວກໍ ໂອ້ຍ ຜູ້ເບິ່ງກໍວິນຫົວຍ້ອນພຸ້ນແຫຼະ. ໂອ້ຍ ແນວເຫັນພາບມັນ ພາບມັນບຸກບິກ ບຸກບິກ ບຸກບິກ ບຸກບິກຢູ່. ກ້ອງຕິດລົດນະ. ເອີ ກ້ອງໂກໂປ ຄິດວ່າຊັ້ນແຫຼະ. ບອກວ່າລາວຊື້ ໂອ້ຍ ເວລາໄປເວລາມາອາຈານເຫັນບໍ່ນະ. ກ້ອງສີເມືອງ ອັນນີ້ສີເມືອງໃສ່ກ້ອງໂກໂປນະ ກ້ອງນ້ອຍໆ ກັນສັ່ນໄດ້ດີ ແຕ່ວ່າແພງເຕີບໄດ໋ ມັນນ້ອຍໆ. 3000 ບາດ 4000. ຄັນມືສອງກໍລະດັບໜັກ. ແມ່ນບໍ່? ມືໜຶ່ງເທົ່າໃດ? ມືໜຶ່ງ ໂອ້ຍ 9000 ຫາ 10000 ພຸ້ນໃດ໋. ແມ່ນບໍ່? ເອີ ມັນແພງນະ ແຕ່ຄວາມລະອຽດມັນສູງ. ເຫັນສີເມືອງໃສ່ອັນນັ້ນເນາະ ໃສ່ໝວກເພິ່ນ. ເບິ່ງກ້ອງແດ່ ບໍ່ໄດ້ເລື່ອຍຢູ່ພຸ້ນນະ. ມັນຍົກໆໆໆ. ເຫັນບໍ່ ສີເມືອງລົງຕິກຕັອກ ຕິກຕັອກມັນຈັ່ງນີ້ ໃນຕິກຕັອກມັນຈັກລ້ານແລ້ວເດ້ ຍອດວິວ ຍອດໃຈ ມັນ 4-5 ລ້ານແລ້ວບໍ່? ຄົນຕິດຕາມນີ້ເຂົ້າແສນ ກໍພໍໄດ້ເງິນຢູ່ໄດ໋. ເທື່ອເຂົາໃຫ້ ໂຄສະນາບໍ່? ກໍບໍ່ຮູ້ເດ້ ແຕ່ວ່າຢູທູບນີ້ແມ່ນ ໂຄສະນາ ຄົນເຂົ້າເບິ່ງເທົ່າໃດ ເອີ ຍອດວິວ ຍອດວິວ ຍອດກົດໄລ ກົດແຊ ອີ່ຫຍັງເຂົາ ຍອດຕິດຕາມ. ແຕ່ຄັນເຟສບຸກນີ້ແມ່ນໂຄສະນາແຫຼະ. ເຮົາເບິ່ງວິດີໂອໄປຮອດວ່າໜຶ່ງນີ້ໂຄສະນາເຕັມ. ໄຟຢູ່ນີ້ມີບໍ່? ຮ້ານຈີນພຸ້ນແຫຼະ ຮ້ານຂາຍເຄື່ອງຈີນ ອຸປະກອນໄຟຟ້າ. ເຈວັດນີ້ມີ ເຈນັ້ນນະ ຂາຍເຄື່ອງກໍ່ສ້າງ. ຮ້ານສີບໍ່? ມີບໍ່ ຜູ້ສູງ ຮ້ານສີ? ມີ. ມີ ລາວຂາຍເຄື່ອງກໍ່ສ້າງເນາະ ມີເບິດລະ. ເຈີບຸນທ່າຫຼວງ ລົດແຮງເບິດແຮງ ໂອ້ຍ ແຮງຫຼິ້ນຂາດຄັກເນາະ. ລົດຄັນນີ້ຮອດໄດ້ເນາະ 10 ປີເນາະ 10 ຮະ? ບໍ່ທັນຮອດບໍ່? ຄັນນີ້ບໍ່? ແມ່ນ. ປະມານ 6 7 ບໍ່? ໄດ້ບໍ່? ກວ່າໄດ໋ ກວ່າ 6 7 ປີ. ເຈົ້າມາບໍ່ເຫັນໂດດ ເຈົ້າບໍ່ສອນ. ບໍ່ ຂ້ອຍຂີ່ລົດຕູ້ເກົ່າເລີຍ ມີລົດຕູ້ອີກຕູ້ໜຶ່ງ ຕູ້ແກ້ວ ສະຕາເລັກ ລົດຕູ້ເກົ່າສັ້ນໆນີ້ ແຫຼະ ສະຕາເລັກຕົວນັ້ນ. ພໍດີລາວຂາຍອອກແມ່ນບໍ່ນະ? ເອີ ຂາຍອອກ ຂາຍຕູ້ແກ້ວນີ້ເດ້. ຂາຍເທົ່າໃດ? ຂາຍເທົ່າໃດ? 4500 4500 ເປັນຫຼຽນ 30 ກວ່າລ້ານນະ. ຂາຍແລ້ວມາເທີນເອົາຄັນນີ້ຕໍ່. ເປັນຂັບລົດກໍຄັນນັ້ນແຫຼະ. ຂີ່ຄັນນັ້ນມັນປີ 2 ປີບໍ່ ກໍຖືວ່າລາວຈຶ່ງປ່ຽນເນາະ. ກໍໄດ້ຂີ່ແລ້ວ. ຊື້ຄັນນັ້ນປີ 2007 ຄັນນັ້ນ. ຕົວນີ້ເທົ່າໃດເດນີ້? ຈັກເດ ຈັກຊື້ 40 ພັນ ຈັກຊື້ 40 41 ຫຼື 42. ຈັກຂີ່ບໍ່ມ່ວນລົດຄັນນີ້ ສະຕາເລັກຂີ່ນິ້ມກວ່າ. ຄານຢູ່ຫັ້ນກໍມີບໍ່? ຄານເນາະ. ຫຶ? ຄານໄມ້. ຄົນລະລຸ້ນກັນ. ມາສຸລິນ. ແກະກັນຄືນີ້ແມ່ນຖ່ານໄມ້ຫັ້ນຫວາ? ແກະໃສ? ແກະຢູ່ທ່າຫຼວງຫັ້ນເດ້ ສອງຖ່ານຫັ້ນນະ ແມ່ນບໍ່? ຖ່ານຂຽວໆ ກັບຖ່ານ ແມ່ນໆ. ມັນມີໄມ້ ມັນມີຖ່ານດຽວກັບຖ່ານຄູ່ເລີຍ. ຖ່ານດຽວເປັນຖ່ານໃຫຍ່ຕິ? ເອີ ຖ່ານດຽວເປັນຖ່ານໃຫຍ່. ນີ້ລົດແນວໃດ? ເອົ້າ ສົມເຫັນມາເນາະ ເຂົາໄລ່ແລ້ວບໍ່? 10 ນາທີເນາະ.